ໃນວັນທີ 3 ມີນາ 2026 ຜ່ານມານີ້, ເມືອງໄຊຈຳພອນ ແຂວງບໍລິຄຳໄຊ ໄດ້ຈັດກອງປະຊຸມເຜີຍແຜ່ເຊື່ອມຊຶມ ແລະ ຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 7 ຂອງພັກປະຊາຊົນປະຕິວັດລາວ ແລະ ກອງປະຊຸມໃຫຍ່ຂອງອົງຄະນະພັກແຂວງຄັ້ງທີ 7 ພາຍໃຕ້ການເປັນປະທານຂອງສະຫາຍ ກອງສີ ໄຊຍະວົງ ຮອງເລຂາພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ, ຜູ້ຊີ້ນຳວຽກງານພັກ, ພະນັກງານ, ມີບັນດາສະຫາຍຄະນະປະຈຳພັກ, ກຳມະການພັກເມືອງ, ຫົວໜ້າຫ້ອງການ, ຮອງຫ້ອງການ, ພະນັກງານ, ລັດຖະກອນພາຍໃນເມືອງເຂົ້າຮ່ວມ. ໃນໂອກາດດັ່ງກ່າວ, ປະທານກໍໄດ້ເຜີຍແຜ່ເຊື່ອມຊຶມມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ທີ່ສະແດງໃຫ້ເຫັນເຖິງໝາກຜົນຂອງການຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ແລະ ກຳນົດແນວທາງນະໂຍບາຍແຜນປະຕິບັດງານຂອງພັກ ແລະ ປະເທດຊາດໃນ 5 ປີຕໍ່ໜ້າ, ຍຸດທະສາດພັດທະນາ 10 ປີ, ກຳນົດວິໄສທັດຮອດປີ 2055 ພ້ອມທັງເປັນການຢັ້ງຢືນເຖິງຄວາມສາມັກຄີເປັນເອກະພາບສູງຢູ່ພາຍໃນພັກ, ເສີມຂະຫຍາຍມານະຈິດປະຕິວັດຂອງທົ່ວພັກ, ສືບຕໍ່ຍູ້ແຮງພາລະກິດປ່ຽນແປງໃໝ່ເຂົ້າສູ່ລົງເລິກ ແລະ ສ້າງການຫັນປ່ຽນທີ່ແຂງແຮງເລິກເຊິ່ງ ແລະ ຮອບດ້ານ ເພື່ອສືບຕໍ່ຍູ້ແຮງການຜັນຂະຫຍາຍແນວທາງການປ່ຽນແປງໃໝ່ຂອງພັກສູ່ລວງເລິກຕໍ່ໆໄປ. ສ້າງບັນດາປັດໄຈການບູລະນະລະບອບປະຊາທິປະໄຕປະຊາຊົນກ້າວຂຶ້ນສູ່ສັງຄົມນິຍົມ ເພື່ອເຮັດໃຫ້ຄະນະພັກແຕ່ລະຂັ້ນ, ລວມເຖິງສະມາຊິກພັກ, ພະນັກງານໄດ້ຮັບຮູ້ ແລະ ເຂົ້າໃຈ, ເຊື່ອມຊຶມກຳແໜ້ນຢ່າງເລິກເຊິ່ງ ແລະ ໝູນໃຊ້ແນວທາງດັ່ງກ່າວເຂົ້າສູ່ວຽກງານຕົວຈິງໃນຂະແໜງການຕົນ. ພ້ອມດຽວກັນນັ້ນ, ສະຫາຍປະທານຍັງເວົ້າເຖິງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 71 ປີ ທີ່ສະແດງໃຫ້ເຫັນເຖິງປະຫວັດການກຳເນີດ ແລະ ມູນເຊື້ອອັນດີງາມຂອງພັກທີ່ໄດ້ນຳພາຊີ້ນຳປະເທດຊາດຂອງພວກເຮົາຜ່ານຜ່າອຸປະສັກຕ່າງໆ ຈົນສາມາດນຳພາປະເທດຊາດຫຼຸດພົ້ນອອກຈາກປົກຄອງຂອງພວກລ່າເມືອງຂຶ້ນ ແລະ ໄດ້ເອົາໃຈໃສ່ນຳພາຊີ້ນຳປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ມີຄວາມຈະເລີນຮຸ່ງເຮືອງສີວິໄລເປັນກ້າວໆມາ. ໃນວາລະຕໍ່ມາ, ສະຫາຍປະທານຍັງໄດ້ເຊື່ອມຊຶມມະຕິກອງປະຊຸມໃຫຍ່ອົງຄະນະພັກແຂວງຄັ້ງທີ 7 ບໍລິຄຳໄຊຕື່ມອີກ. ມາຮອດໃນຕອນທ້າຍ, ສະຫາຍປະທານຍັງໄດ້ເນັ້ນໜັກໃຫ້ບັນດາສະຫາຍຄະນະບໍລິຫານງານພັກ, ຄະນະໜ່ວຍພັກ ພ້ອມດ້ວຍສະມາຊິກພັກເອົາໃຈໃສ່ຢ່າງຕັ້ງໜ້າໃນຫຼາຍບັນຫາເປັນຕົ້ນ: ໜຶ່ງ, ໃຫ້ບັນດາສະຫາຍຄະນະພັກ, ຄະນະໜ່ວຍພັກ, ຄະນະນຳແຕ່ລະຂັ້ນ ສືບຕໍ່ເອົາໃຈໃສ່ສຶກສາອົບຮົມການເມືອງແນວຄິດໃຫ້ສະມາຊິກພັກ, ພະນັກງານ. ສອງ, ເພີ່ມທະວີການນຳພາຂອງຄະນະພັກ ເພື່ອສ້າງການຫັນປ່ຽນຢ່າງແຂງແຮງ ແລະ ເລິກເຊິ່ງໃນວຽກງານພະນັກງານ. ຜົນສຳເລັດຂອງວຽກງານດັ່ງກ່າວຈະເປັນສິ່ງຕັດສິນຜົນສຳເລັດຂອງວຽກງານແຕ່ລະດ້ານຂອງການນຳພາຊີ້ນຳຂອງພວກເຮົາ. ສາມ, ບັນດາໜ່ວຍພັກຕ້ອງໄດ້ເພີ່ມທະວີໃນການຊຸກຍູ້ຕິດຕາມກວດກາການຈັດຕັ້ງປະຕິບັດໜ້າທີ່ການເມືອງຂອງສະມາຊິກພັກໃຫ້ເຂັ້ມແຂງໜັກແໜ້ນຂຶ້ນກວ່າເກົ່າ ເພື່ອສ້າງການຫັນປ່ຽນຢ່າງເລິກເຊິ່ງຂອງສະມາຊິກພັກ, ພະນັກງານ, ຍົກສູງຄວາມຮັບຜິດຊອບໃນການແກ້ໄຂບັນຫາປາກົດການຫຍໍ້ທໍ້ຂອງສະມາຊິກພັກ, ພະນັກງານທີ່ເກີດຂຶ້ນຢູ່ໃນຄວາມຮັບຜິດຊອບຂອງຕົນໃຫ້ທັນກຳນົດເວລາ. ບັນຫາເກີດຢູ່ບ່ອນໃດ ຫຼື ໜ່ວຍພັກໃດ, ແມ່ນໜ່ວຍພັກນັ້ນຕ້ອງເປັນເຈົ້າການໃນການແກ້ໄຂ. ຖ້າແກ້ໄຂບໍ່ໄດ້, ຕ້ອງໄດ້ລາຍງານຄະນະພັກຂັ້ນເທິງ ເພື່ອພິຈາລະນາແກ້ໄຂໃຫ້ທັນການ.